ພະລັດຕະນະໄຕ, ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ, ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄູບາອາຈານກ່າວສິ່ງລະອັນພັນລະໜ້ອຍ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຄະນະເຈົ້າພາບໝົດສູ່ຜູ້ສູ່ຄົນ ທີ່ເຊື້ອເຊີນຄູບາອາຈານໃຫ້ເຂົ້າມາ ເພື່ອທີ່ຈະກ່າວທຳມະອຸທິດສ່ວນກຸສົນໃຫ້ກັບໂຍມແມ່ອອກທອງວັນ ຜູ້ທີ່ລ່ວງລັບດັບຂັນໄປ. ສະນັ້ນ ລຳດັບຕໍ່ໄປໃຫ້ພວກເຮົາຕັ້ງຈິດຕັ້ງໃຈເຄົາລົບການຟັງທຳ ເພື່ອໃຫ້ກຸສົນເກີດໃນໃຈຂອງພວກເຮົາ ແລ້ວຈະໄດ້ອຸທິດສ່ວນກຸສົນໃຫ້ກັບຜູ້ທີ່ວາຍຊົນໄປເນາະ. ມຸນິນທະວັດທະນຳ ໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະເປັນມື້ທີ່ພວກເຮົາໄດ້ສູນເສຍເນາະ, ສູນເສຍບຸກຄົນຜູ້ເປັນທີ່ຮັກ ກະເປັນເລື່ອງທຳມະດາຂອງໂລກ. ໃນໂລກນີ້ບໍ່ມີອີ່ຫຍັງທີ່ຈະບໍ່ແຕກດັບທຳລາຍ, ບໍ່ວ່າຈະເປັນວັດຖຸເຂົ້າຂອງ, ບໍ່ວ່າຈະເປັນບຸກຄົນ, ມີສິ່ງດຽວທີ່ບໍ່ແຕກດັບທຳລາຍກໍຄືນິບພານ, ເພາະມັນບໍ່ມີຄວາມເກີດຂຶ້ນ. ເມື່ອບໍ່ມີຄວາມເກີດຂຶ້ນ, ມັນກໍບໍ່ມີຄວາມຕັ້ງຢູ່, ບໍ່ມີຄວາມແຕກດັບ. ທຸກສິ່ງທຸກຢ່າງກໍເລີຍລ້ວນຕ້ອງແຕກດັບໄປ, ຕ່າງແຕ່ວ່າອາການຂອງການແຕກດັບນັ້ນຈະມີລັກສະນະແນວໃດ, ແບບໃດ, ເວລາໃດ, ຊ້າຫຼືດ່ວນປານໃດ. ອາດຕະມານຶກເຖິງຄຳເວົ້າຂອງຜູ້ເຖົ້າເພິ່ນ, ເພິ່ນບອກວ່າ ຊີວິດຄົນເຮົານີ້ບໍ່ຄົງທີ່ຈີລັງການ, ຜ່ານຮ້ອນຝົນລົມໜາວສັ້ນຍາວກະມີໄດ້. ລາງຄົນຖືຄິງໄຂ້ຍາມເຍົາໄວໄດ້ຕົກປ່າ, ບາງຄົນຊະລາແກ່ເຖົ້າເຂົາຈັ່ງມ້ຽນກະດູກຝັງ. ບໍ່ມີໃຜຢັບຢັ້ງຟັງຊື່ມໍລະນາ ອະນິດຈາໝູນວົນ ທຸກໆຄົນຕ່າງເຫັນຮູ້. ອົງພະສັບພັນຍູເຈົ້າສັ່ງສອນເຮົາພົ້ນກິເລດ, ແກ້ທີ່ເຫດເທົ່ານັ້ນຈັ່ງຫັນພໍ້ພະນິບພານ. ອັນນີ້ຜູ້ເຖົ້າເພິ່ນເວົ້າໄວ້ແບບນີ້. ເພິ່ນບອກວ່າຊີວິດຂອງພວກເຮົານີ້ນະ ບໍ່ຄົງທີ່ຈີລັງການ ຄືຢູ່ບໍ່ດົນດອກ, ຢູ່ບໍ່ດົນ. ຜ່ານຮ້ອນຝົນລົມໜາວ ກໍຄືຜ່ານຄືນວັນເດືອນປີ ສັ້ນຍາວກໍມີໄດ້. ບາງຄົນອາຍຸສັ້ນ, ບາງຄົນອາຍຸຍືນ. ລາງຄົນຖືຄິງໄຂ້ຍາມເຍົາໄວໄດ້ຕົກປ່າ, ບາງຄົນກະຍັງໜຸ່ມຍັງນ້ອຍກະຕ້ອງປ່ວຍໄຂ້ເສຍແລ້ວ, ແລ້ວກະຕ້ອງຖືກນຳໄປຖິ້ມຢູ່ປ່າຊ້າ. ບໍ່ມີຜູ້ໃດທີ່ຈະແນ່ນອນດອກ, ກຳນົດບໍ່ໄດ້ອີກຕ່າງຫາກ ໄອ້ເລື່ອງພວກນີ້. ເພິ່ນກໍເລີຍບອກຈັ່ງຊີ້, ລາງຄົນຖືຄິງໄຂ້ຍາມເຍົາໄວໄດ້ຕົກປ່າຍັງນ້ອຍໆ, ບາງຄົນກໍອາຍຸເດືອນໜຶ່ງສອງເດືອນກໍຕາຍກໍມີ, ບາງຄົນ 5 ປີ 10 ປີ, ບາງຄົນ 20 ປີ 30 ປີ, ບາງຄົນກໍອາຍຸຍັງບໍ່ທັນໄດ້ອອກມາຈາກທ້ອງແມ່ຊ້ຳເນາະ, ຕາຍຢູ່ໃນທ້ອງກໍມີ, ເຊິ່ງມັນເປັນເລື່ອງທຳມະດາ. ເພິ່ນເລີຍບອກວ່າ ລາງຄົນຖືຄິງໄຂ້ຍາມເຍົາໄວໄດ້ຕົກປ່າເດີ, ບາງຄົນຊະລາແກ່ເຖົ້າເຂົາຈັ່ງມ້ຽນກະດູກຝັງ, ບາງຄົນກໍເຖົ້າແກ່ຊະລາແລ້ວຈັ່ງຄ່ອຍລົ້ມຕາຍໄປຕາມລຳດັບ. ບໍ່ມີໃຜຢຸດຢັ້ງຟັງຊື່ມໍລະນາ, ບໍ່ມີຜູ້ໃດດອກຈະມາຢຸດຢັ້ງຄວາມຕາຍໄດ້. ບໍ່ເຄີຍມີ, ໃນອະດີດບໍ່ເຄີຍມີ, ປັດຈຸບັນກໍບໍ່ມີຢູ່, ອະນາຄົດກໍຈະບໍ່ມີ. ບໍ່ມີຜູ້ມາຢັບຢັ້ງຄວາມຕາຍ. ໂດຍທີ່ສຸດແມ້ແຕ່ພະອະລະຫັນຕະສຳມາສຳພຸດທະເຈົ້າ ຜູ້ປະເສີດທີ່ສຸດໃນໂລກແລ້ວ, ຜູ້ເປັນທີ່ເຄົາລົບບູຊາຂອງເທວະດາ ແລະ ມະນຸດທັງຫຼາຍ, ສຸດທ້າຍກໍຕ້ອງຖິ້ມຮ່າງກາຍອັນນີ້ເອົາໄວ້, ພະອົງກໍແຕກທຳລາຍໄປເຊັ່ນດຽວກັນ. ຈຶ່ງເປັນເລື່ອງທຳມະດາ, ເປັນເລື່ອງທຳມະດາ. ອະນິດຈາໝູນວົນ ທຸກໆຄົນຕ່າງເຫັນຮູ້ ເພິ່ນວ່າ. ມີຜູ້ໃດບໍ່ຮູ້ເດ້ ວ່າເຮົາຈະບໍ່ຕາຍເດ້, ໃຜ າເຮົາຈະຕາຍນີ້? ຮູ້ບໍ່? ຮູ້ທຸກຄົນບໍ່? ຮູ້ບໍ່ວ່າເຮົາຈະຕາຍ? ເຮົາຮູ້ວ່າເຮົາຈະຕາຍເນາະ, ແຕ່ເຮົາບໍ່ຮູ້ມື້ຕາຍ. ເພິ່ນເລີຍບອກວ່າອະນິດຈາເດີ ບໍ່ທ່ຽງເດີ ບໍ່ມີກຳນົດວ່າມື້ໃດເວລາໃດ, ແຕ່ທຸກຄົນຮູ້ ຮູ້ວ່າຕ້ອງຕາຍ ແມ່ນບໍ່? ຮູ້ວ່າຕ້ອງຕາຍ. ອົງພະສັບພັນຍູເຈົ້າສັ່ງສອນເຮົາພົ້ນກິເລດ ແກ້ທີ່ເຫດເທົ່ານັ້ນ ຈັ່ງຫັນພໍ້ພະນິບພານ. ພະສັບພັນຍູກໍຄືພະພຸດທະເຈົ້ານີ້ນະ, ເພິ່ນເຫັນເພິ່ນຮູ້ແລ້ວວ່າຄວາມບໍ່ຕາຍມັນບໍ່ມີ. ນັດຖິຊາຕັດສະ ອະມະລະນັງ ເພິ່ນວ່າ ຄວາມບໍ່ຕາຍຂອງຄົນທີ່ເກີດມາແລ້ວນີ້ບໍ່ມີດອກ ບໍ່ມີ. ເພິ່ນກໍເລີຍສະແດງເຫດແຫ່ງຄວາມບໍ່ຕາຍເອົາໄວ້. ແມ່ນຫຍັງລະ ເຫດແຫ່ງຄວາມບໍ່ຕາຍ? ສັ່ງສອນເຮົາພົ້ນກິເລດ ແກ້ທີ່ເຫດເດີ ຈັ່ງຊິພໍ້ພະນິບພານ. ເພາະກິເລດມັນເປັນເຫດເກີດ, ເຫດເກີດກໍຄືເຫດຕາຍ. ຖ້າຫາກບໍ່ຢາກຕາຍ ມີວິທີດຽວກໍຄືບໍ່ຕ້ອງເກີດ. ເຮັດຈັ່ງໃດຈັ່ງຊິບໍ່ເກີດ? ມັນຍາກ ເພາະຍັງມີກິເລດ. ເພິ່ນກໍເລີຍບອກວ່າ ແກ້ທີ່ເຫດເທົ່ານັ້ນ ຈັ່ງຫັນພໍ້ພະນິບພານ. ເພິ່ນສັ່ງສອນເຮົາໃຫ້ພົ້ນຈາກກິເລດເດີ, ກິເລດນີ້ແຫຼະເປັນເຫດ ຕ້ອງໄປແກ້ທີ່ເຫດ. ບໍ່ຢາກຕາຍ ກໍຕ້ອງບໍ່ຕ້ອງເກີດ. ບໍ່ຢາກຕາຍກໍບໍ່ຕ້ອງເກີດ. ອາດຕະມາຜູ້ເວົ້າຢູ່ນີ້ກໍຈະຕາຍຄືກັນເນາະ, ເພາະພວກເຮົານັ່ງຟັງມັນກໍຕ້ອງຕາຍ, ແຕ່ວາລະນີ້ເປັນວາລະຂອງແມ່ອອກທອງວັນເພິ່ນ, ເປັນວາລະຂອງເພິ່ນຊື່ໆເດ້. ພວກເຮົາຈະຍິ້ມຈະຫົວໄດ້ວ່າພວກເຮົາລອດບໍ່? ອາດຕະມາເຫັນຫຼາຍໆຄົນໄປງານສົບນີ້ນະ ໄປຍິ້ມ ໄປຫົວ ໄປມ່ວນ ໄປຄົບໝູ່ເນາະ, ບາງເທື່ອເນາະ ໄປຫຼິ້ນເບ້ຍແຈ້ໄພ້ໄປ ເອົ້າ ບໍ່ແມ່ນ ຢູ່ທາງນອກກໍມີເວີຍ. ເທົ່ານັ້ນແຫຼະ ອາດຕະມາເຄີຍຜ່ານມາແບບນີ້. ບາງເທື່ອ ໂອ້ຍ ສຽງດັງກວ່າຍາຄູເທດກໍມີ ກວ່າຍາຄູສວດກໍມີ. ເຊິ່ງມັນກໍເປັນວັດຕະຈັກຂອງຄົນເຮົາແບບນີ້ ແລະ ບໍ່ຄ່ອຍໄດ້ປະໂຫຍດຈາກຄວາມຕາຍ. ພະສຳມາສຳພຸດທະເຈົ້າເຄີຍສະແດງເລື່ອງມ້າສີ່ປະເພດເອົາໄວ້. ເພິ່ນບອກວ່າ ພິກຂຸທັງຫຼາຍ, ມ້ານີ້ມີຢູ່ສີ່ປະເພດເດີ, ມ້ານີ້ເດີ. ສີ່ປະເພດມີຫຍັງແດ່ລະ? ມ້າບາງໂຕນີ້ນະ ແຄ່ຍົກປະຕັກຂຶ້ນ, ຍົກໄມ້ແສ້ຂຶ້ນນີ້ນະ, ຍົກຄໍສັບຂຶ້ນ, ຮູ້ແລ້ວວ່າເຈົ້າຂອງຢາກໃຫ້ເຮັດຫຍັງ. ແຕ່ມ້າບາງໂຕບໍ່ແມ່ນ, ເພິ່ນວ່າ ຕ້ອງຖືກສັບລົງຮອດໜັງກ່ອນ. ຄັນຖືກສັບລົງໄປຮອດຜິວໜັງແລ້ວຈັ່ງຮູ້ວ່າໃຫ້ເຮັດອີ່ຫຍັງ, ໃຫ້ໄປໜ້າ, ໃຫ້ຖອຍຫຼັງ. ແຕ່ວ່າມ້າບາງໂຕນີ້ຮອດໜັງແລ້ວກໍບໍ່ຮອດ, ຕ້ອງເຂົ້າໄປຮອດຊີ້ນ. ມ້າບາງໂຕຕ້ອງໃຫ້ເຂົ້າໄປຮອດກະດູກພຸ້ນ ຈັ່ງຮູ້ວ່າເຈົ້າຂອງໃຫ້ເຮັດອີ່ຫຍັງ. ມີຫຼາຍປະເພດມ້ານີ້ກໍໄດ້. ຊັ້ນໃດກໍຊັ້ນນັ້ນ, ຄົນເຮົາກໍມີຫຼາຍປະເພດຄືກັນ. ຄົນບາງຄົນໃນໂລກນີ້ ແຄ່ໄດ້ຍິນຂ່າວວ່າ ຜູ້ຊື່ນີ້ ຜູ້ຊື່ນັ້ນ ທ້າວນັ້ນ ນາງນີ້ ພໍ່ຕູ້ນີ້ ພໍ່ແມ່ຕູ້ນັ້ນ ຕາຍຢູ່ບ້ານນັ້ນ, ຄວາມສັງເວດສະຫຼົດໃຈກໍເກີດຂຶ້ນກັບເຂົາແລ້ວວ່າ ໂອ້ ແມ້ແຕ່ຂ້ອຍກໍຈະຕ້ອງຕາຍເນາະ, ບໍ່ພົ້ນຈາກຄວາມຕາຍໄປໄດ້ເນາະ. ມ້າທີ່ພໍແຕ່ຍົກປະຕັກຂຶ້ນແລ້ວ ຮູ້ເລີຍວ່າເຈົ້າຂອງຢາກໃຫ້ເຮັດຫຍັງຊັ້ນໃດ, ແມ້ແຕ່ບຸກຄົນນີ້ກໍປຽບສະເໝືອນມ້າໂຕນັ້ນແຫຼະ, ປຽບສະເໝືອນມ້າໂຕນັ້ນ. ແຄ່ໄດ້ຍິນຂ່າວເກີດຄວາມສັງເວດສະຫຼົດໃຈແລ້ວ, ເຮົາກັບຜູ້ໜຶ່ງເນາະ ທີ່ຢູ່ພາຍໃຕ້ອຳນາດຂອງຄວາມຕາຍ. ແຕ່ຄົນບາງຄົນບໍ່ແມ່ນ, ເພິ່ນວ່າ ຄົນບາງຄົນໃນໂລກນີ້ ແຄ່ໄດ້ຍິນວ່າຄົນຊື່ນີ້ ຄົນຊື່ນັ້ນ ຢູ່ບ້ານນັ້ນ ຢູ່ບ້ານນີ້ ຕາຍແລ້ວ ຍັງບໍ່ສັງເວດ, ຍັງບໍ່ທັນສັງເວດ. ຕໍ່ມື້ໃດເຂົາໄດ້ພົບໄດ້ເຫັນຄົນນັ້ນຕາຍຕໍ່ໜ້າຕໍ່ຕາ, ເຂົາຈຶ່ງເກີດຄວາມສັງເວດໃນໃຈຂຶ້ນໄດ້ວ່າ ໂອ້ ແມ້ເຮົາເອງກະບໍ່ລອດພົ້ນຈາກຄວາມຕາຍໄດ້ເນາະ. ມ້າປະເພດທີສອງນັ້ນຊັ້ນໃດ? ແມ້ແຕ່ບຸກຄົນນີ້ກໍຊັ້ນນັ້ນ. ມ້າບາງໂຕຕ້ອງຖືກສັບລົງໄປຮອດໜັງຮອດຜິວສາກ່ອນແມ່ນບໍ່? ຈັ່ງເຈັບຈັກໜ້ອຍແຫຼະ ຈັ່ງຄ່ອຍຮູ້ໂຕ. ອັນນີ້ຄືກັນ, ຄົນບາງຄົນນີ້ແຄ່ໄດ້ຍິນຂ່າວບໍ່ ເຫັນຕໍ່ໜ້າເລີຍ. ບາງເທື່ອເນາະ ເຮົາໄປລົດຢຽບກັນແມ່ນບໍ່? ລົດຕຳກັນ ຫຼືວ່າຄົນຜູ້ໃກ້ທີ່ຢູ່ລະຫວ່າງທາງທີ່ເຮົາເຫັນນັ້ນແຫຼະ. ເຮົາເຫັນກັບຕາແລ້ວ ເຮົາຈະເກີດຄວາມສັງເວດສະຫຼົດໃຈ. ວ່າເຮົາເອງກະບໍ່ພົ້ນຈາກຂອບຂ່າຍນີ້. ເໝືອນກັບໝາປະເພດທີສອງ. ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ແຄ່ໄດ້ຍິນວ່າມີຄົນຕາຍຍັງບໍ່ສັງເວດໃຈ, ໄດ້ເຫັນດ້ວຍຕົນເອງວ່າມີຄົນຕາຍກໍຍັງບໍ່ສັງເວດໃຈ, ຕໍ່ເມື່ອພີ່ນ້ອງຂອງຕົນເອງນີ້ແຫຼະ, ບໍ່ວ່າຈະເປັນອ້າຍ ເອື້ອຍ ນ້ອງ ພໍ່ ແມ່ ບຸດ ພັນລະຍາກໍຕາມ ຂອງຕົນເອງຕາຍລົງ, ເຂົາຈຶ່ງເກີດຄວາມສັງເວດສະຫຼົດໃຈວ່າ ແມ້ເຮົາເອງກໍບໍ່ໄດ້ພົ້ນເດ້ນີ້, ບໍ່ໄດ້ພົ້ນໄປຈາກຄວາມຕາຍເດ້ນີ້, ແມ້ເຮົາເອງກໍບໍ່ພົ້ນ. ນີ້ໝາປະເພດທີສາມ ສັນໃດ, ຄົນບາງຄົນໃນໂລກນີ້ກໍສັນນັ້ນ. ເປັນຄວາມຈິງແບບນີ້ອີ່ຫຼີເນາະ, ເປັນຄວາມຈິງແບບນີ້. ບາງເທື່ອຕ້ອງຄົນໃກ້ໂຕເຮົາມາ ເຮົາຈັ່ງຄ່ອຍຄຶດເຂົ້າມາ, ໂອ້ ຂ້ອຍກໍຄືກັນເດ້ນີ້, ຂ້ອຍກໍຄືກັນ. ປັນຍາມັນຈຶ່ງເກີດຂຶ້ນໄດ້, ຄວາມສັງເວດ ຄືຍານະສັງເວດ ມັນຈຶ່ງເກີດຂຶ້ນໄດ້ ວ່າຄົນທຸກຄົນບໍ່ພົ້ນຂອບຂ່າຍ. ພະຜູ້ມີພະເຈົ້າກໍເລີຍເວົ້າຕໍ່, ແຕ່ວ່າຄົນບາງຄົນໃນໂລກນີ້ ແຄ່ໄດ້ຍິນວ່າມີຄົນຕາຍຍັງບໍ່ສັງເວດໃຈ, ໄດ້ເຫັນດ້ວຍຕົວເອງກໍຍັງບໍ່ສັງເວດໃຈ, ເຖິງແມ່ນພີ່ນ້ອງປ້ອງປາຍຂອງຕົວເອງເຖິງຄວາມຕາຍກໍຍັງບໍ່ສັງເວດໃຈ, ຕໍ່ເມື່ອຄວາມຕາຍ ຫຼື ໄພ ຫຼື ຄວາມແກ່ ຄວາມຕາຍ ຄວາມເຈັບເປັນຕົ້ນນີ້ເກີດຂຶ້ນກັບຕົນເອງ, ເຂົາຈຶ່ງສັງເວດສະຫຼົດໃຈໄດ້ວ່າ ແມ້ເຮົາເອງກໍບໍ່ພົ້ນໄປຈາກຂອບເຂດຂອງຄວາມຕາຍເຊັ່ນກັນ. ອັນນີ້ຄົນອື່ນຍັງບໍ່ເປັນຫຍັງ, ຄົນອື່ນນີ້ມາຮອດຕົວເອງແລ້ວບັດນີ້, ໂລກໄພໄຂ້ເຈັບມັນຄອບງຳແລ້ວ, ຮູ້ໄດ້ເລີຍວ່າ ແນ່ນອນເຮົາກໍຈະເປັນແບບນີ້. ກໍຄືມື້ທີ່ໄປຢ້ຽມເພິ່ນເນາະ, ເພິ່ນກໍຄືຊິທຳໃຈນັ້ນແຫຼະ. ອາດຕະມາເບິ່ງຫັ້ນນະ, ເພິ່ນກໍຟັງທຳ ແລ້ວກໍຄືຊິພໍທຳໃຈໄດ້ແລ້ວແຫຼະວ່າ ຈັ່ງໃດກໍບໍ່ພົ້ນ, ບໍ່ຕອນນີ້ກໍຕອນໜ້າແຫຼະ. ເພິ່ນແລ້ວໄປແລ້ວເດ້ ເພິ່ນນີ້ນະ ໂຍມແມ່ເອີຍ, ແຕ່ພວກເຮົາບັດນີ້ ພວກເຮົາອາດຈະເຮັງກວ່ານີ້, ພວກເຮົານີ້ນະ ຍັງພວກເຮົາຄິວ ເໝືອນກັບໄປເຮັດພາສະປອດມື້ກີ້ນີ້ ມັນຕ້ອງມີຄິວເດ້ເນາະ. ອັນນັ້ນຄິວເຂົາ, ບາດດຽວກໍຄິວເຮົາ, ພໍຮອດແລ້ວກໍຄືກັນ, ບໍ່ພົ້ນໄປ. ພະອົງເລີຍບອກວ່າ ໝາປະເພດທີສີ່ນີ້ເຈັບໜັກ, ຕ້ອງຖືກຂໍສັບເຂົ້າໄປຮອດຊີ້ນຮອດກະດູກເຂົ້າໄປ, ເຈັບໜັກແລ້ວ ຈັ່ງຄ່ອຍຮູ້ໂຕ. ຄືກັນພວກເຮົາ, ບາງເທື່ອເຮົາເຫັນ, ເຮົາໄດ້ຍິນ, ເຮົາໄດ້ຟັງ, ເຮົາເຫັນມາ, ພີ່ນ້ອງເຮົາກໍຍັງບໍ່ສັງເວດໃຈຢູ່. ຕໍ່ມື້ໃດເຮົາເອງນີ້ແຫຼະຈະຕາຍຂຶ້ນມາ, ມັນຈັ່ງຄ່ອຍສັງເວດໃຈ, ສະຕິປັນຍາຈຶ່ງເກີດຂຶ້ນ. ເຮົາເປັນໝາປະເພດໃດ? ຄັນເປັນໝາປະເພດທີສີ່ກໍເຈັບໜັກໜ້ອຍໜຶ່ງ, ທຸກໜັກໜ້ອຍໜຶ່ງ. ຄັນເປັນໝາປະເພດທີສາມກໍທຸກໜ້ອຍລົງໜ້ອຍໜຶ່ງ. ມັນສັງເວດກ່ອນຫັ້ນນະ, ປັນຍາມັນເກີດຂຶ້ນກ່ອນ. ຄັນເປັນໝາປະເພດທີສອງກໍໄຄແດ່. ຄັນເປັນໝາປະເພດທີໜຶ່ງເລີຍ, ແຄ່ໄດ້ຍິນນ້ອມເຂົ້າມາຫາຕົວເອງນີ້ແຫຼະ, ຂ້ອຍກໍບໍ່ພົ້ນ, ຂ້ອຍເອງສັນໃດ, ຄົນໃກ້ໂຕຂ້ອຍກໍຄືກັນ, ບໍ່ພົ້ນຈາກນີ້ແນ່ນອນ. ສະຕິປັນຍາມັນກໍເກີດຂຶ້ນ. ແຕ່ຫຼາຍຄົນບໍ່ແມ່ນ, ພໍແຕ່ໄດ້ມ່ວນໄດ້ຊື່ນ, ອ້າຍ ບໍ່ໄດ້ຫຍັງ, ກັບບ້ານ. ບາງເທື່ອໄປຜິດກັບເມຍຢູ່ບ້ານ, ເອົາດິນໄປຈຳຫຼິ້ນໄພ້ ຍ້ອນເຮືອນດີ. ອັນນີ້ກໍບໍ່ໄດ້ຫຍັງໄດ້ນີ້ເດ້. ຄັນຊັ້ນພວກເຮົາຕ້ອງໄດ້ເດ້, ພວກເຮົາຕ້ອງໄດ້ວ່າ ນີ້ສັນໃດ ຫັ້ນສັນໃດ, ນີ້ສັນນັ້ນ, ນີ້ສັນໃດ ຫັ້ນສັນນັ້ນ. ພະພຸດທະເຈົ້າເລີຍບອກ ຍະຖາອິທັງ ຕະຖາເອຕັງ, ຍະຖາເອຕັງ ຕະຖາອິທັງ. ຕອນເຮົາຍັງມີຊີວິດຢູ່, ຜູ້ຕາຍກໍເໝືອນກັບເຮົານີ້ແຫຼະ. ເຮົາສັນໃດ ເຂົາສັນນັ້ນ. ແລະຕອນເຮົາຕາຍໄປກໍເໝືອນກັບຜູ້ຕາຍນັ້ນແຫຼະ. ຜູ້ຕາຍສັນໃດ ເຮົາກໍຈະເປັນສັນນັ້ນຄືກັນ. ບໍ່ສາມາດແລ້ວເນາະ, ບໍ່ສາມາດລຸກແລ້ວ. ເມື່ອກີ້ໄດ້ຍິນສຽງເພິ່ນເຄາະໂລງກັນຢູ່ເມື່ອກີ້ນີ້. ມາເດີ ພະເພິ່ນມາແລ້ວເດີ, ມາຮັກສິນ ຮັກສາສິນ ຟັງທຳ, ເຮັດບໍ່ໄດ້ແລ້ວ. ເພິ່ນໝົດໂອກາດເຮັດແລ້ວ. ຍັງແຕ່ພວກເຮົານີ້ຍັງມີໂອກາດຢູ່ນະ ຕອນນີ້. ເຮົາຈະເຄາະປານໃດ ເຮົາກໍລຸກຂຶ້ນມາບໍ່ໄດ້ແລ້ວ. ນີ້ເປັນອຸທາຫອນບອກເຮົາແລ້ວວ່າ ຟ້າວເຮັດຊະ, ຟ້າວເຮັດຊະຕອນນີ້. ເຈົ້າຄືກັນເດ້, ບໍ່ແມ່ນເຈົ້າຈະບໍ່ໄປເດ້, ເຈົ້າກໍຈະໄປ, ເຫັນບໍ່? ໂອ້ຍ ຂ້ອຍເປັນລູກ ຂ້ອຍບໍ່ໄປງ່າຍ, ບໍ່ແມ່ນ. ໄປຄືກັນເນາະ. ເຮົາກໍເລີຍຕ້ອງເອົາມາພິຈາລະນາວ່າ ເຮັດບໍ່ໄດ້ແລ້ວເດ້ນີ້, ເພິ່ນເຮັດບໍ່ໄດ້ແລ້ວ. ຄັນເຮົາເມື່ອລົ້ມຫາຍຕາຍຈາກໄປ ເຮົາກໍຈະເຮັດບໍ່ໄດ້ຄືກັນ. ສະນັ້ນ ຕອນເຮົາຍັງມີຊີວິດຢູ່ນີ້ແຫຼະ ເຮົາຕ້ອງຟ້າວເຮັດ ແລະກໍຕ້ອງຟ້າວພິຈາລະນາອີກໄດ້ວ່າ ເຮົາບໍ່ພົ້ນ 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 ມັນຈັ່ງຊິບໍ່ທຸກເວລານັ້ນມາຮອດຫັ້ນນະ. ຕ້ອງຄິດແບບນີ້ ຕ້ອງໃສ່ໃຈແບບນີ້. ພະອົງໄດ້ບອກວ່າ ຄົນເຮົາປຽບສະເໝືອນກັບພາຊະນະດິນ. ພາຊະນະດິນເປັນແນວໃດ? ຍະຖາປິກຸມພະກາລັດສະ ຊ່າງໝໍ້ນະ ປັ້ນພາຊະນະດິນຂຶ້ນໄປ ຂຶ້ນມາ. ມັດຕິກະພາຊະນັງ ຄືພາຊະນະດິນທີ່ຊ່າງໝໍ້ປັ້ນແລ້ວ ຊັ້ນໃດ ໃຫຍ່ກໍຕາມ ນ້ອຍກໍຕາມ ຂຸດທະກັນຈະ ມະຫັນຕັນຈະ ຈະນ້ອຍຈະໃຫຍ່ກໍຕາມ ຍັນຈະປະກັງ ຍັນຈະອາມະກັງ ພາຊະນະດິນບາງປະເພດເຜົາແລ້ວ ພາຊະນະດິນບາງປະເພດຍັງບໍ່ໄດ້ເຜົາ. ສັບພັງເພທະປະລິຍັນຕັງ ທັງໝົດທັງມວນແຕກທຳລາຍແນ່ນອນ. ເອວັງມັດຈານະຊີວິຕັງ ຊີວິດຂອງສັດທັງຫຼາຍກໍຄືກັນ ແຕກດັບແນ່ນອນ ບໍ່ຕັ້ງຢູ່ດົນ. ຂໍ້ນີ້ເປັນຂໍ້ທີ່ພວກເຮົາຕ້ອງມາຟ້າວພິຈາລະນາເດ້ ຕ້ອງຟ້າວພິຈາລະນາ. ຄັນເຮົາທຳໃຈບໍ່ໄດ້ນີ້ກໍທຸກໜັກ. ອາດຕະມາເບິ່ງພໍ່ອາຈານເບິ່ງນີ້ກໍຕ້ອງທຳໃຈຫຼາຍເຕີບຢູ່ໄດ໋ນີ້ເດ້ ບໍ່ກໍຈະທຸກໜັກ. ແຕ່ເພາະເຫດທີ່ເຄີຍຟັງທຳມາເດ້ ເຄີຍຟັງສິນ ເຄີຍຟັງທຳ ເຄີຍທຳໃຈມາແດ່ແລ້ວ ບໍ່ແມ່ນບໍ່ທຸກເດ້ ທຸກຄືກັນ ແຕ່ວ່າມັນກໍຖືວ່າຍັງໄຄກວ່າຄົນທີ່ເຂົາບໍ່ຕຽມໃຈເນາະ. ບາງຄົນກໍ ໂອ້ ເຈັບໜັກເລີຍ ເຮັດອີ່ຫຍັງບໍ່ໄດ້ເລີຍ. ອາດຕະມາເຄີຍເຫັນພີ່ນ້ອງອາດຕະມາ ລູກສາວຕາຍ ຮັກຫຼາຍ ຮັກລູກສາວນີ້ນະ ລູກສາວໄປຈົມນ້ຳຕາຍ ຍັງນ້ອຍໆ ຫຼັງຈາກນັ້ນກໍຊີວິດພິນາດເລີຍ ຢູ່ມາເປັນ 20 30 ປີແລ້ວກໍລືມໝົດແລ້ວ ກໍເຮັດອີ່ຫຍັງບໍ່ໄດ້ເລີຍ ກາຍເປັນຂີ້ເມົາຢູ່ກາງບ້ານ ສຸດທ້າຍກໍຕາຍແບບອະນາຖາເນາະ. ຍ້ອນຫຍັງຫັ້ນ? ບໍ່ພິຈາລະນາຄວາມຕາຍໄປເລີຍ ແລະ ບໍ່ພິຈາລະນາຄວາມພັດພາກ. ສະນັ້ນພວກເຮົາຕ້ອງພິຈາລະນາ. ພະສຳມາສຳພຸດທະເຈົ້າຈຶ່ງຕັດທຳຫ້າຂໍ້ໄວ້ໃຫ້ພວກເຮົາພິຈາລະນາ. ພະອົງບອກວ່າ ພິກຂຸທັງຫຼາຍ ມີທຳຢູ່ຫ້າປະການ ທີ່ຜູ້ຍິງກໍຕາມ ຜູ້ຊາຍກໍຕາມ ບັນພະຊິດນັກບວດກໍຕາມ ຄາລະວາດຍາດໂຍມກໍຕາມ ຕ້ອງພິຈາລະນາຢູ່ເປັນປະຈຳ. ບໍ່ແມ່ນພິຈາລະນາລ້າໆເດ້ ຕ້ອງພິຈາລະນາຢູ່ເລື້ອຍໆ ຢູ່ເປັນປະຈຳເລີຍ. ຫ້າປະການມີຫຍັງແດ່? ໜຶ່ງ ເຮົາມີຄວາມແກ່ເຖົ້າເປັນທຳມະດາ ບໍ່ສາມາດລ່ວງພົ້ນໄປໄດ້. ສອງ ເຮົາມີຄວາມເຈັບປ່ວຍເປັນທຳມະດາ ບໍ່ລ່ວງພົ້ນໄປໄດ້. ສາມ ເຮົາມີຄວາມຕາຍເປັນທຳມະດາ ບໍ່ສາມາດລ່ວງພົ້ນໄປໄດ້. ສີ່ ເຮົາຈະຕ້ອງພັດພາກຈາກຂອງຮັກຫວງແຫນທັງໝົດໄປ ແນ່ນອນ ລ່ວງພົ້ນໄປບໍ່ໄດ້. ແລະ ຫ້າ ເຮົາມີກຳເປັນຂອງຂອງຕົນ ມີກຳເປັນຜູ້ໃຫ້ຜົນ ເປັນແດນເກີດ ເປັນເຜົ່າພັນ ເປັນທີ່ເພິ່ງອາໄສ. ເຮົາຈະເຮັດກຳອັນໃດອັນໜຶ່ງໄວ້ກໍຕາມ ເຮົາເທົ່ານັ້ນໄດ້ສະເຫວີຍຜົນກຳທີ່ເຮົາເຮັດ. ນີ້ແຫຼະທຳຫ້າຢ່າງຕ້ອງພິຈາລະນາ. ເຮົາຕ້ອງແກ່ ເຮົາຕ້ອງເຈັບປ່ວຍ ເຮົາຕ້ອງຕາຍ. ຮັກອັນໃດຫຼາຍປານໃດກໍຕາມ ຕ້ອງພັດພາກທັງໝົດ. ບໍ່ພາກຕອນເປັນກໍພາກຕອນຕາຍ. ແລະ ສິ່ງໃດທີ່ເຮົາຄິດ ເຮົາເວົ້າ ເຮົາເຮັດ ຈະດີຫຼືຊົ່ວ ເຮົາຜູ້ດຽວຮັບຜົນມັນເອງ. ເຂົາຄືກັນ ເຂົາກໍຜູ້ດຽວຂອງເຂົາ ຮັບຜົນຂອງເຂົາ. ເຮົາຕ້ອງພິຈາລະນາ. ເປັນຫຍັງຈຶ່ງຕ້ອງພິຈາລະນາ? ພິກຂຸທັງຫຼາຍ ເປັນຫຍັງຈຶ່ງຕ້ອງພິຈາລະນາວ່າເຮົາມີຄວາມແກ່ເຖົ້າເປັນທຳມະດາ? ເພາະເຫດທີ່ສັດທັງຫຼາຍມົວເມົາໃນຄວາມເປັນໜຸ່ມສາວ ອັນເປັນເຫດໃຫ້ເຂົາເຮັດຊົ່ວດ້ວຍກາຍວາຈາໃຈ. ສະນັ້ນຈຶ່ງຕ້ອງພິຈາລະນາ. ເມື່ອພິຈາລະນາແລ້ວວ່າເຮົາມີຄວາມແກ່ເຖົ້າເປັນທຳມະດາ, ເຂົາຍ່ອມລະຄວາມມົວເມົາໃນຄວາມເປັນໜຸ່ມສາວລົງໄດ້ໂດຍສິ້ນເຊີງ ຫຼື ເຮັດໃຫ້ເບົາບາງລົງໄດ້. ຈຶ່ງຕ້ອງພິຈາລະນາ. ຄົນໜຸ່ມກໍຄິດວ່າຕົວເອງຈະໜຸ່ມແບບນີ້ຢູ່ຕະຫຼອດ. ເຄີຍຄິດບໍ່ວ່າເຈົ້າຈະເຖົ້າ? ເຈົ້າເຄີຍບໍ່? ເຈົ້າເຖົ້າແລ້ວເຈົ້າຊິເຮັດຫຍັງໄດ້ບັດນີ້? ຊິລຸກຂຶ້ນກໍໂອ້ຍ, ຊິຍ່າງໄປກໍໂອ້ຍ, ໄປວັດເດີແມ່, ເຈັບແອວ ເຈັບຫົວເຂົ່າ ໄປສົມໂພດພະນຳເພິ່ນນະ ບໍ່ໄດ້ແລ້ວ ນັ່ງບໍ່ໄດ້. ນີ້ ເຫັນບໍ່? ແບບນີ້ແຫຼະ. ຄັນຕອນເຮົາຍັງໜຸ່ມຍັງສາວນີ້ ເຮົາຕ້ອງເຮັດ ຄັນເຮົາພິຈາລະນາແລ້ວ ໂອ້ ຕອນນີ້ເທົ່ານັ້ນທີ່ຂ້ອຍຕ້ອງເຮັດ ເຖົ້າແກ່ແລ້ວເຮັດຍາກ. ກຸສົນຄຸນງາມຄວາມດີຕ່າງໆທັງໝົດເລີຍ ການດູແລອຸປະຖາກພໍ່ແມ່ຄືກັນ ການສົງເຄາະຄົນຂ້າງຄຽງຄືກັນ ການເຮັດອີ່ຫຍັງຕ່າງໆຄືກັນ. ຢ່າໄປກິນແໜງແຄງໃຈໃນພາຍຫຼັງວ່າ ໂອ້ຍ ຕອນຂ້ອຍຍັງໜຸ່ມຍັງແໜ້ນ ຂ້ອຍຄືບໍ່ເຮັດແຕ່ລະອັນແຕ່ລະຢ່າງ. ມັນໄຮ້ປະໂຫຍດເດ້ ມັນໄຮ້ປະໂຫຍດ. ສະນັ້ນຕອນນີ້ພວກເຮົາຕ້ອງເຮັດ ແຕ່ວ່າພວກເຮົາມົວເມົາດຽວນີ້ ມົວເມົາໃນຄວາມເປັນໜຸ່ມສາວ ເຮົາກໍເລີຍບໍ່ເຮັດ. ຈັກໜ້ອຍກໍໄດ້ ເດືອນໜ້າກໍໄດ້ ປີໜ້າກໍໄດ້ ຜັດວັນປະກັນພຸ່ງໄປເລື້ອຍ. ໂອກາດທີ່ຈະເຮັດມັນກໍເລີຍຫາຍໄປ ສຸດທ້າຍກໍອາດຈະບໍ່ມີໂອກາດນັ້ນແລ້ວກໍໄດ້. ພະອົງເລີຍບອກວ່າ ຄວາມເມົາໃນຄວາມເປັນໜຸ່ມສາວມັນຈະຫຼຸດລົງໝົດເລີຍ ຫຼື ເບົາບາງລົງໄດ້. ບໍ່ໝົດມັນກໍຈະເບົາບາງໄປ ຄັນພິຈາລະນາເດ້. ເພາະອາໄສປະໂຫຍດອີ່ຫຍັງຈຶ່ງຕ້ອງພິຈາລະນາຢູ່ເປັນປະຈຳວ່າເຮົາມີຄວາມເຈັບປ່ວຍເປັນທຳມະດາ? ພິກຂຸທັງຫຼາຍ, ເພາະເຫດທີ່ສັດທັງຫຼາຍມົວເມົາໃນຄວາມເປັນຜູ້ມີພະລານາໄມດີ ອັນເປັນເຫດໃຫ້ຕົວເອງປະພຶດຊົ່ວດ້ວຍກາຍວາຈາໃຈ. ຖ້າຫາກເຂົາພິຈາລະນາຢູ່ເປັນປະຈຳວ່າເຮົາມີຄວາມເຈັບປ່ວຍເປັນທຳມະດາ, ເຂົາຍ່ອມລະຄາຍຄວາມມົວເມົາໃນຄວາມເປັນຜູ້ມີສຸຂະພາບພະລານາໄມດີເຂົາໂດຍສິ້ນເຊີງ ຫຼື ເຮັດໃຫ້ເບົາບາງລົງ. ເພາະສະນັ້ນຈຶ່ງຕ້ອງພິຈາລະນາ. ບາງຄົນນີ້ນະແຂງແຮງດີ ເມົາໃນສຸຂະພາບ. ຕອນໜ້າຈັ່ງເຮັດກໍໄດ້ ກຸສົນຄຸນງາມຄວາມດີ ອຸປະຖາກດູແລພໍ່ແມ່ ເຂົ້າວັດຟັງທຳ ຕອນໜ້າກໍໄດ້ ຕອນນີ້ຂ້ອຍຍັງແຂງແຮງດີ ເໝືອນຈະແຂງແຮງໄປຕະຫຼອດ. ແມ່ອອກເພິ່ນນີ້ແຮງເນາະ ເປັນອຸທາຫອນໃຫ້ເຮົາເບິ່ງໄດ້ຊັດເຈນເລີຍ. ບໍ່ກີ່ມື້ເອງແມ່ນບໍ່? ປ່ວຍບໍ່ກີ່ມື້ ແຄ່ຮູ້ບໍ່ກີ່ມື້ ຊຸດລົງທັນທີເລີຍ. ມັນບໍ່ບອກເຮົາກ່ອນ ຍາດໂຍມເອີຍ. ຕອນເຮົາມົວເມົານີ້ ໂອ້ຍ ຂ້ອຍຄື ຕອນເປັນຂຶ້ນມາແລ້ວ ເຮົາຈັ່ງຢາກເຮັດນີ້ ມັນຍາກ. ເຮັດອີ່ຫຍັງມັນກໍຍາກ ແມ່ນບໍ່? ຖ້າຫາກເຮົາບໍ່ພິຈາລະນາໄວ້ກ່ອນ ເຮົາເອງຜູ້ໜຶ່ງກໍຢູ່ໃນຂອບຂ່າຍນີ້ຄືກັນ ຢູ່ໃນຂອບຂ່າຍນີ້. ອາດຕະມາໄປໂຮງໝໍ ອາດຕະມາມັກເວົ້າໃຫ້ຍາດໂຍມຟັງ. ໄປໂຮງໝໍ 150 ຕຽງນີ້ ເພິ່ນໄປເຫັນພໍ່ອອກຜູ້ໜຶ່ງຂາລີບໆ ຂາລີບ ລຸກບໍ່ໄດ້ ຍ່າງບໍ່ໄດ້. ກໍເລີຍໄປຖາມວ່າ ພໍ່ອອກເປັນອີ່ຫຍັງ? ໂອ້ຍ ຂ້ານ້ອຍເຈັບແອວ ອາຈານ ວ່າຊັ້ນ. ເຈັບແອວໄດ້ບໍ່ດົນ ລະວ່າຍ່າງບໍ່ໄດ້. ຍ່າງບໍ່ໄດ້ສອງສາມມື້ລະ ຂາລີບລົງ ລີບລົງ ເປັນແນວນີ້ແຫຼະ ອາຈານເອີຍ. ຂ້ານ້ອຍບໍ່ເຄີຍຄິດໄວ້ກ່ອນເລີຍ ຂ້ານ້ອຍແຂງແຮງຫຼາຍ ເປັນຄົນແຂງແຮງ ບໍ່ເຄີຍຄິດວ່າກ່ອນຈະປ່ວຍໄຂ້ແບບນີ້. ແຕ່ສຸດທ້າຍນີ້ແຫຼະ ຂ້ານ້ອຍ ອັນນີ້ຄືກັນເດ້ນີ້. ສັກລາຍໄປເປັນ ມັນຈະລີບລົງ ແລ້ວຈະບໍ່ເປັນຕາເບິ່ງເລີຍຈັກໜ້ອຍ. ຕອນນີ້ຍັງມີກຳລັງດີ ແມ່ນບໍ່? ແຕ່ບໍ່ໄດ້ໝາຍຄວາມວ່າເຈົ້າຈະບໍ່ປ່ວຍໄຂ້ໃດ. ອັນໃດເປັນຄຸນງາມຄວາມດີຕ້ອງເຮັດ. ມົວເມົາແລ້ວເຮົາບໍ່ຄ່ອຍເຮັດເດ້ເນາະ. ມັນແຂງແຮງຢູ່ ບໍ່ປ່ວຍຈັກເທື່ອດອກ, ຂ້ອຍເຮັດຕອນໃດກໍໄດ້ ຂ້ອຍບໍ່ປ່ວຍ. ສຸດທ້າຍມາປ່ວຍໄຂ້. ເຮັດອີ່ຫຍັງກໍເຮັດບໍ່ໄດ້. ຢ່າເວົ້າແຕ່ຢາກເຮັດຄວາມດີຢ່າງອື່ນເລີຍ, ແມ້ແຕ່ຈະລຸກອາບນ້ຳ ລຸກກິນເຂົ້າ ມັນກໍຍັງຍາກບາງຄົນນະ ແມ່ນບໍ່? ຕ້ອງໄດ້ອາໄສຄົນອື່ນຊ້ຳ. ກໍຍ້ອນຫຍັງ? ນີ້ແຫຼະ ພະພຸດທະເຈົ້າຈຶ່ງເວົ້າວ່າ ອານົນເອີຍ, ຄວາມແກ່ເຖົ້າມັນເຊື່ອງຊ້ອນໄວ້ໃນຄວາມເປັນໜຸ່ມສາວນີ້ແຫຼະ. ຄວາມເຈັບປ່ວຍມັນເຊື່ອງຊ້ອນຢູ່ໃນຄວາມເປັນຜູ້ມີສຸຂະພາບພະລານາໄມດີນີ້ ແລະ ຄວາມຕາຍມັນກໍເຊື່ອງຊ້ອນຢູ່ໃນຊີວິດນີ້ແຫຼະ. ພະອົງເຕືອນແບບນີ້ເລີຍເດ້. ມັນບໍ່ໄດ້ຢູ່ບ່ອນອື່ນເດີ, ຄວາມແກ່ເຖົ້າ, ຄວາມເຈັບປ່ວຍ, ຄວາມຕາຍ ມັນຢູ່ນີ້ແຫຼະ. ມັນບໍ່ໄດ້ຢູ່ບ່ອນອື່ນ. ໃນພະສູດນີ້ພະອົງກໍເລີຍບອກວ່າ ໃຫ້ພິຈາລະນາຄວາມເຈັບປ່ວຍເດີ, ບໍ່ພົ້ນເດີ, ບໍ່ພົ້ນ. ຕອນນີ້ອາດຈະພົ້ນ, ແຕ່ຕໍ່ໄປບໍ່ແນ່ເດ້, ຕໍ່ໄປບໍ່ແນ່. ຄິດວ່າຈະລອດພົ້ນຢູ່ບໍ່ລະພວກເຮົາ? ບໍ່ພົ້ນດອກ, ບໍ່ໂລກໜຶ່ງກໍໂລກໜຶ່ງແຫຼະ, ບໍ່ໂລກໜຶ່ງກໍໂລກໜຶ່ງ, ແຕ່ສຸດທ້າຍແລ້ວກໍຕ້ອງເປັນ. ອາດຕະມາມີພີ່ນ້ອງຜູ້ໜຶ່ງ ບໍ່ເຈັບປ່ວຍຈັກເທື່ອ, ບໍ່ເຖິງຂັ້ນໄປນອນໂຮງໝໍ ໄປຫາໝໍຈັກເທື່ອເລີຍ. ບາດສຸດທ້າຍໄປຖອນຂ້ຽວແມງ ເປັນມະເຮັງຕາຍຈ້ອຍ. ຄ້າຍໆກັນເລີຍເດ້ພວກອາຈານ, ແຕ່ວ່າລາວເຖົ້າລາວນະ, ອາຍຸ 60-70 ປີແລ້ວຈັ່ງເປັນແບບນັ້ນຊີ້ນະ. ະລາວກໍບໍ່ປ່ວຍ ລາວກໍສະບາຍ ບໍ່ເຄີຍໄປຫາໝໍ ຢ່າງຫຼາຍກໍຊື້ຢາແກ້ປວດມາກິນແລ້ວກໍແລ້ວຊີ້ນະ. ບາດສຸດທ້າຍມາໄປຖອນແຂ້ວແມ່ງ ລາວວ່າເປັນຫຍັງ ເປັນມະເຮັງກິນຕາຍຈ່ອຍ. ຮອດຍາມຊິຕາຍ ນັ້ນແຫຼະ ເພິ່ນນີ້ຄືກັນ. ແຕ່ເພິ່ນເປັນອຸທາຫອນບອກເຮົານະ ເພິ່ນເຕືອນນະ ເຕືອນຜູ້ຍັງຢູ່ແລ້ວວ່າ ພວກເຈົ້າກະບໍ່ຕ່າງຫຍັງຈາກຂ້ອຍເດີ ຊະຕາກຳດຽວກັນເດີ ຕ່າງແຕ່ຍັງບໍ່ຮອດຄິວພວກເຈົ້າ. ເພິ່ນເຕືອນເຮົາເດ້ ເປັນຄູເຮົາ ເພິ່ນເປັນຄູຜູ້ເຕືອນເຮົານະ ໃຫ້ເຮົາເອົາເພິ່ນເປັນແບບຢ່າງນີ້ ເປັນຜູ້ເຕືອນ ເປັນຄູເຮົາວ່າ ເພິ່ນເປັນແບບນີ້ ເຮົາກໍຈະເປັນແບບນີ້ແຫຼະໃນເວລາບໍ່ດົນ. ຄັນເຮົາຄິດແບບນີ້ແຫຼະ ຄວາມມົວເມົາຂອງພວກເຮົາຈະລົດລົງເດັດຂາດ ຫຼື ເບົາບາງລົງເນາະ. ພະຜູ້ມີພະພາກເຈົ້າຕັດຕໍ່ໄປວ່າ ເປັນຫຍັງຈຶ່ງຕ້ອງພິຈາລະນາວ່າເຮົາມີຄວາມຕາຍເປັນທຳມະດາ? ພິກຂຸທັງຫຼາຍ, ເພາະສັດທັງຫຼາຍມົວເມົາໃນຊີວິດ ອັນເປັນເຫດໃຫ້ເຮັດຄວາມຊົ່ວ ເຮັດກຳຊົ່ວດ້ວຍກາຍ ວາຈາ ໃຈ. ແຕ່ຫາກເຂົາພິຈາລະນາຢູ່ເປັນປະຈຳວ່າເຮົາຈະຕ້ອງຕາຍ, ມີຄວາມຕາຍເປັນທຳມະດາ, ເຂົາຈະລະຄວາມມົວເມົາໃນຊີວິດໄດ້ເດັດຂາດ ຫຼື ເບົາບາງລົງ. ຈຶ່ງຕ້ອງພິຈາລະນາ. ດຽວນີ້ເຮົາເມົາ ເມົາຄືວ່າເຮົາຈະບໍ່ຕາຍນີ້ແຫຼະ ນີ້ນະ ເມົາເຫຼືອເກີນ. ຄິດບໍ່ຕອນນີ້ ແມ່ໃຫຍ່ ຄິດຢູ່ບໍ່ວ່າຕົວເອງຈະຕາຍນີ້? ຄິດແທ້ບໍ່? ມື້ໜຶ່ງຄິດຈັກເທື່ອ? ໂອ້ຍ ບໍ່ເວົ້າເທົ່າອາຈານ ປີໜຶ່ງຈັ່ງຄິດເທື່ອໜຶ່ງເບິ່ງ ເຫັນບໍ່? ບາງເທື່ອກໍບໍ່ໄດ້ຄິດເລີຍ. ນີ້ແຫຼະເຮົາມົວເມົາເດ້. ສຸດທ້າຍມາຕາຍບໍ່ລະບໍ່ຄິດນະ? ຕາຍ. ຄິດແລ້ວຕາຍບໍ່? ຕາຍ. ແຕ່ຄົນຄິດກັບຄົນບໍ່ຄິດຄະຕິຕ່າງກັນ. ຄັນຄົນຄິດຮັບໄດ້ ຍອມຮັບໄດ້. ຄັນຄົນບໍ່ຄິດດີ້ນລົນ ຕ້ອງການຫາຍຢ່າງດຽວ ບໍ່ຢາກຕາຍ. ມີພໍ່ຜູ້ໜຶ່ງລວຍໆ ເປັນມະເຮັງ. ອັນນີ້ກໍຄືກັນເລີຍ ມະເຮັງເມັດເລືອດນີ້ແຫຼະ. ອັນນີ້ກໍໄດ້ ຢູ່ລາວຮັກສາບໍ່ໄດ້. ສິງກະໂປກໍໄປ ໄປໄດ້ເລື້ອຍໆ ໝົດຢ່າງຕ່ຳ 10 ລ້ານບາດ ໄປຮັກສາ. ແຕ່ກໍໄປ ຢາກມີຊີວິດຢູ່ອະ. ເພິ່ນກິນເຂົ້າ ກິນເຂົ້າບໍ່ລອດຄືກັນ. ຂີ່ຍົນໄປກໍໄດ້ຂີ່ຍົນມາ ແຕ່ວ່າມາແບບບໍ່ມີລົມບາດນີ້. ບໍ່ລອດ ລວຍປານໃດກໍເອົາບໍ່ຢູ່ ໄອ້ຄວາມຕາຍນີ້ນະ. ອັນຊັ້ນເຮົາກໍເປັນທຳມະດາ ແມ່ນບໍ່? ບໍ່ແມ່ນແຕ່ຄົນຂອງເຮົາເດ້ ທັງໂລກນີ້ແຫຼະ ຄົນຂອງເຂົາຄືກັນ. ຄົນທັງໂລກເລີຍຕ້ອງເປັນຊະຕາກຳດຽວກັນເນາະ. ມີເງິນຫຼາຍປານໃດກໍເອົາບໍ່ຢູ່ບໍ່ລອດ. ຄັນເຮົາພິຈາລະນາແລ້ວ ຈັ່ງໃດກໍຕ້ອງຕາຍ ເອົາຫຍັງໄປໄດ້ແດ່ເນາະ ໃນຊີວິດຂອງພວກເຮົານີ້ ບໍ່ມີ. ບໍ່ມີ ຂ້ອຍກໍຕ້ອງເຮັດຄຸນງາມຄວາມດີ. ພະອົງໄດ້ຕັດຕໍ່ໄປວ່າ ເປັນຫຍັງຈຶ່ງຕ້ອງພິຈາລະນາຢູ່ເປັນປະຈຳວ່າ ເຮົາມີຄວາມພັດພາກຈາກຂອງຮັກຫວງແຫນເປັນທຳມະດາ? ພິກຂຸທັງຫຼາຍ, ເພາະສັດທັງຫຼາຍມົວເມົາໃນຄົນຮັກໃນຂອງຮັກ ອັນເປັນເຫດໃຫ້ປະພຶດທຸດຈະລິດ ປະພຶດກຳຊົ່ວດ້ວຍກາຍ ວາຈາ ໃຈ. ແຕ່ຖ້າຫາກເຂົາພິຈາລະນາວ່າ ເຮົາມີຄວາມພັດພາກຈາກຂອງຮັກຫວງແຫນທັງໝົດໄປແນ່ນອນເປັນທຳມະດາ, ເຂົາຈະລະຄວາມມົວເມົາໃນຂອງຮັກໄດ້ເດັດຂາດ ຫຼື ເຮັດໃຫ້ເບົາບາງລົງໄດ້. ໃນຄວາມມົວເມົາຂອງພວກເຮົານີ້ ໂອ້ຍ ມັນເນາະ ມັນມົວເມົາເອົາແທ້ເອົາວ່າເດ້. ບໍ່ວ່າຈະເປັນຜູ້ຄົນ ບໍ່ວ່າຈະເປັນເຂົ້າຂອງ ຮັກຫວງແຫນ ບາງເທື່ອຕ້ອງຂ້າຄົນອື່ນ ຂ້າສັດອື່ນ ເພື່ອໃຫ້ຂອງຮັກຫວງແຫນຢູ່ກັບເຮົາ ແມ່ນບໍ່? ປະກອບກຳຊົ່ວ ຖືກບໍ່? ບາງເທື່ອຕ້ອງລັກຂະໂມຍ ສໍ້ໂກງຄົນອື່ນ ສໍ້ໂກງບ້ານ ສໍ້ໂກງເມືອງກໍມີ ເພື່ອຄົນຮັກ ເພື່ອຂອງຮັກ. ບາງເທື່ອຕ້ອງປະພຶດຜິດໃນກາມ ຕ້ອງເວົ້າຕົວະເວົ້າຕົ້ມ ຕ້ອງສໍ້ ຕ້ອງສຽດ ຕ້ອງຫຍາບ ຕ້ອງຂາຍ ຕ້ອງເພ້ອເຈີ້ເຫຼວໄຫຼ ຕ້ອງເຮັດອີ່ຫຍັງນານາປະການ ສິ່ງທີ່ບໍ່ດີທັງຫຼາຍ ເພື່ອຮັກສາຂອງຮັກ ຮັກສາຄົນຮັກ ຍ້ອນເຮົາມົວເມົາ. ແລ້ວເປັນຈັ່ງໃດລະ ເຮັດຄວາມຊົ່ວນະ? ກໍສະເຫວີຍຜົນຂອງຄວາມຊົ່ວ ແມ່ນບໍ່? ຄັນເຮົາມາພິຈາລະນາໄດ້ວ່າ ຈັ່ງໃດເຮົາກໍຕ້ອງພັດພາກ. ມາເບິ່ງສາມີພັນລະຍາ ຫຼື ຜູ້ບ່າວຜູ້ສາວກໍໄດ້ ເຫັນຂ່າວອອກດັງໆ ຫວ່າງໜຶ່ງນີ້ ເມຍໄປມີກິກ ຈ້າງເຂົາໄປອຸ້ມຂ້າ ຈ້າງຄົນໄປອຸ້ມຂ້າ. ຍ້ອນຫຍັງຈຶ່ງເປັນແບບນັ້ນ? ຫວງແຫນ ຮັກ ບໍ່ຄິດວ່າມັນຕ້ອງພັດພາກ ແມ່ນບໍ່? ມັນຕ້ອງພັດພາກ ຍອມຮັບບໍ່ໄດ້ເດ້. ສຸດທ້າຍກໍຕ້ອງອຸ້ມຂ້າ ແລ້ວໄປໃສບາດນີ້? ຕິດຄຸກ. ອັນນີ້ຕິດຄຸກເມືອງຄົນກ່ອນເດ້ນີ້ເດ້. ມັນຍັງຕ້ອງຖືກຈ່ອງຈຳໃນນະລົກຢູ່ເດ້ນີ້ເດ້. ມັນຍັງຕ້ອງຖືກຈອງຈຳໃນນະລົກອີກ ຍ້ອນຄວາມມົວເມົາໃນຂອງຮັກໃນຄົນຮັກນີ້. ບາງເທື່ອນີ້ ໂອ້ຍ ຮ້າຍກະຟຽດກະຟາດ ກະດ້າງກະເດືອງ ຍ້ອນຄົນຮັກ ຍ້ອນຂອງຮັກ ແມ່ນບໍ່? ມົວເມົາຈັ່ງຊັ້ນນະ. ໃຜຢ່າມາໃກ້ຂອງຂ້ອຍເດ້ ມາໃກ້ບໍ່ໄດ້ເດ້. ດິນດອນຕອນຫຍ້າ ເຮືອນຊານບ້ານຊ່ອງ ຜູ້ຄົນ ລູກຫຼານ ເພື່ອນມິດກໍຕາມ ປືນຍິງສະໜັ່ນຢູ່ກໍມີ ແມ່ນບໍ່? ອັນນີ້ແຫຼະ ຜົນຫຍັງ? ຜົນຂອງການບໍ່ພິຈາລະນາວ່າເຮົາຈະຕ້ອງພັດພາກຈາກຂອງຮັກຄົນຮັກ. ພໍພັດພາກແທ້ໆກໍທຸກໜັກ. ຄືພວກເຮົາຍັງດີເດ້ ພວກເຮົາຍັງມີໂອກາດໄດ້ຟັງທຳກ່ອນ. ຄົນທີ່ເຂົາບໍ່ຟັງທຳເລີຍ ໂອ້ຍ ເຈັບໜັກເດ້ຍາດໂຍມ. ບໍ່ແມ່ນແຕ່ພວກແມ່ອອກໃດ ອາດຕະມານີ້ຄືກັນເດ້. ຕອນອາດຕະມາຍັງບໍ່ໄດ້ບວດ ໄປເປັນທະຫານ ໄປຮຽນນາຍສິບທະຫານ ຂຶ້ນໄປເຝົ້າພູເຂົາຄວາຍຄົນຜູ້ດຽວ ໄປນຳກັນຫ້າຄົນ ແຕ່ໝູ່ໜີໝົດ ໄປແກ່ໄມ້ຂະຍຸງໄປຂາຍໝົດເຂົາ. ເຮົາລະເຝົ້າແຄ້ມ ເຝົ້າທັບ ແບກປືນອາກາໄປຫ້າກະບອກຜູ້ດຽວ. ພໍກາງຄືນມາກໍນອນ ກໍຕ້ອງກອດປືນຢູ່ແລ້ວນອນເນາະ. ກອດໄປກອດມາ ມັນກໍໄປພັນກັບຜ້າຫົ່ມແຫຼະ. ຜ້າຫົ່ມພັນຄໍ ຝັນວ່າຜີບີບຄໍ ເບິ່ງດູຫັ້ນນະ ຕື່ນຂຶ້ນມາ ອໍ ບໍ່ແມ່ນ ປືນໄປເກາະຜ້າຫົ່ມຂາດພັນຄໍຕົວເອງ. ມື້ໜຶ່ງອາດຕະມານອນຫຼັບແລ້ວຝັນວ່າແມ່ຕົວເອງຕາຍ ໄຫ້ໃນຄວາມຝັນ ໄຫ້ນ້ຳຕາໄຫຼແທ້ໆນີ້ໂລດເດ້. ຕື່ນຂຶ້ນມາກາງດຶກ ໂອ້ຍ ນອນບໍ່ຫຼັບເລີຍ. ຂະໜາດຝັນມັນຍັງຂະໜາດນີ້ນະ ຍາດໂຍມເອີຍ ຄັນວ່າຈາກໄປແທ້ຊິສ່ຳໃດ? ເພາະບໍ່ເຄີຍຮູ້ ບໍ່ເຄີຍຄິດເລີຍວ່າພໍ່ແມ່ຈະຕາຍຈາກເຮົາຫັ້ນນະ. ບາດຝັນຊື່ໆມັນຍັງທຸກໜັກ ເພາະເຮົາຮັກແມ່ຮັກພໍ່ເດ້ ມັນກໍເປັນແບບນີ້. ໃຊ່ ຄົນຮັກຂອງພວກເຮົາກໍຈະເປັນຮູບຮອຍດຽວກັນ. ແຕ່ຖ້າຫາກເຮົາພິຈາລະນາໄວ້ເລື້ອຍໆ ໄວ້ເນືອງໆ ເຖິງວ່າເຮົາຕ້ອງຈາກກັນ ມັນກໍຍັງພໍຍອມຮັບໄດ້. ເສຍໃຈນັ້ນແຫຼະ ແຕ່ບໍ່ແມ່ນບໍ່ເສຍໃຈໄດ໋. ເຄີຍມີພະອົງໜຶ່ງເນາະ ເພິ່ນກໍໄປເທດໃຫ້ລູກສິດລູກຫາເພິ່ນແຫຼະ ໂອ້ຍ ຄວາມຕາຍເປັນເລື່ອງທຳມະດາ ຜູ້ໃດກໍຕາຍ ວ່າຊັ້ນ. ເຈົ້າກໍຕາຍ ຂ້ອຍກໍຕາຍ ຜູ້ໃດກໍຕາຍໝົດ ບໍ່ຕ້ອງຮ້ອງໄຫ້ເສຍໃຈດອກ ອັນພໍ່ເຈົ້າຕາຍນະ ເພິ່ນວ່າ. ພໍລູກສິດຟັງທຳແລ້ວເຊົາເລີຍ ຊຶ້ງໃຈເຫຼືອເກີນ ອາຈານມາເທດໃຫ້ຟັງວ່າຊັ້ນ ຫາຍທຸກຍ້ອນອັນພໍ່ຕາຍຫັ້ນ ທຳໃຈໄດ້. ຢູ່ໄປບໍ່ດົນປານໃດ ພໍ່ອາຈານຕາຍບາດນີ້ ອາຈານໄຫ້ແລ້ວບາດນີ້ ອາຈານໄຫ້ຊື່ໆ ຈົນອາຈານກໍເລີຍເນາະ ໄຫ້ອະ. ລູກສິດກໍໄປປອບໃຈ ອາຈານ ອາຈານເຄີຍເທດໃຫ້ພວກຂ້ານ້ອຍຟັງຢູ່ບໍ່ແມ່ນບໍ? ທຸກຄົນມີຄວາມຕາຍເປັນທຳມະດາ ຜູ້ໃດກໍຕາຍໝົດ ຢ່າເສຍໃຈເລີຍທ່ານອາຈານເອີຍ ຢ່າຮ້ອງໄຫ້ເສຍໃຈ. ອັນນັ້ນພໍ່ມຶງ ອັນນີ້ພໍ່ກູ ເພິ່ນວ່າ. ແມ່ນບໍ່? ອັນນີ້ຄືກັນນະ ເຮົາໄປເບິ່ງແຕ່ຄົນອື່ນ ແມ່ນໄດ໋ ເຈົ້າບໍ່ໄດ້ມີຄວາມຜູກພັນເໝືອນກັບເຂົາຜູກພັນ ເຈົ້າກໍເວົ້າໄດ້ ແມ່ນບໍ່? ບາງຄົນທີ່ເຈົ້າຜູກພັນມັນຄົນລະເລື່ອງເລີຍເດ້ນີ້ເດ້. ອາດຕະມາຄືກັນເດ້ ອາດຕະມາເວົ້າໃນຖານະຂອງທຳມະຊາດທົ່ວໄປ ແຕ່ບໍ່ໄດ້ໝາຍຄວາມວ່າຕອນພໍ່ແມ່ອາດຕະມາຕາຍ ອາດຕະມາຈະບໍ່ເສຍໃຈ ບໍ່ແມ່ນເນາະ. ຕ່າງແຕ່ວ່າອາດຕະມາກໍໄດ້ພິຈາລະນາໄປກ່ອນແລ້ວ ໄດ້ພິຈາລະນາໄປກ່ອນແລ້ວວ່າຕ້ອງພັດພາກ ຕ້ອງພັດພາກແນ່ນອນ. ມັນກໍເລີຍ ເຖິງຈະທຸກກໍຄືຊິບໍ່ທຸກແຮງຄືຄົນອື່ນທຸກນະ. ສະນັ້ນ ພະສຳມາສຳພຸດທະເຈົ້າກໍເລີຍບອກພວກເຮົາແບບນີ້ເດີ ບອກພວກເຮົາວ່າ ເຮົາຈະຕ້ອງພັດພາກຈາກຂອງຮັກຫວງແຫນທັງໝົດໄປ ບໍ່ມີຜູ້ໃດທີ່ຈະບໍ່ພັດພາກ. ເຮົາກໍຄົນໜຶ່ງ ແລະ ຍັງມີອີກຫຼາຍຄົນທີ່ເຮົາຕ້ອງພັດພາກເດ້ ພໍ່ອອກຈັນ. ນີ້ ແມ່ຕູ້ກໍຕ້ອງໄປຈາກພໍ່ອອກຈັນ ພໍ່ອອກຈັນກໍຕ້ອງໄປຈາກແມ່ຕູ້ ລູກກໍຕ້ອງໄປຈາກເຮົາ ເຮົາກໍຕ້ອງໄປຈາກເຂົາ. ຄັນມື້ນີ້ພວກເຮົາຍັງບໍ່ພິຈາລະນາ ທຸກໜັກ. ເຄີຍໄດ້ຍິນເລື່ອງຂອງນາງປະຕາຈາລາບໍ່? ນາງປະຕາຈາລາໄປຢູ່ກິນກັບສາມີ ເກີດລູກສອງຄົນ. ສຸດທ້າຍ ເດີນທາງກັບໄປຫາພໍ່ຫາແມ່ ຜົວນຳໄປ ຜົວຖືກງູກັດຕາຍ. ລູກສອງຄົນ ຜູ້ໜຶ່ງຈົມນ້ຳຕາຍ ຜູ້ໜຶ່ງຖືກໂຕຮຸ້ງໂຕແລວຫັ້ນນະ ເອົາໄປກິນ ອັນເດັກນ້ອຍເກີດໃໝ່ໆ. ເຈັບບໍ່ນີ້? ສາມຄົນເລີຍ ລູກສອງຄົນ ຜົວ. ປາກົດວ່າຄືນດຽວກັນຝົນຕົກແຮງຫັ້ນນະ ເຮືອນຂອງເສດຖີຖະຫຼົ່ມ ພໍ່ຂອງລາວກໍຕາຍ ແມ່ກໍຕາຍ ອ້າຍກໍຕາຍ. ມື້ດຽວລາວສູນເສຍຄົນຮັກໄປຫົກຄົນ. ສະຕິເອົາບໍ່ໄດ້ເລີຍ ແກ້ຜ້າແລ່ນໄຫ້ໄປນຳກາງບ້ານກາງຊ່ອງ ບ້າເລີຍ ພະອາຈານເອີຍ. ຍ້ອນຫຍັງ? ເຮົາບໍ່ເຄີຍພິຈາລະນາໄວ້. ເຮົາທຸ່ມຄວາມຮັກໃຫ້ກັບຄົນທີ່ເຮົາຮັກເຕັມທີ່ ແຕ່ເຮົາບໍ່ໄດ້ຄິດວ່າເຮົາຈະຕ້ອງພັດພາກ. ສຸດທ້າຍລະເປັນບ້າປ່ວງໄປ ບໍ່ມີເສື້ອບໍ່ມີຜ້າໄປ. ແລ້ວຄົນເຫັນກໍວ່າ ຄົນຜີບ້າເຂົາກໍດຶກໄມ້ຄ້ອນກ້ອນດິນ ດຶກຂີ້ຫີນຂີ້ຕົມຂີ້ຝຸ່ນໃສ່ລະ ແມ່ນບໍ່? ສຸດທ້າຍ ຍັງດີທີ່ເຮົາສັ່ງສົມບາລະມີມາເພື່ອບັນລຸທຳ ເຂົ້າໄປພໍ້ພະພຸດທະເຈົ້າ. ພະພຸດທະເຈົ້າກໍເລີຍກ່າວພຸດທະພົດວ່າ ເຈົ້າຈົ່ງໄດ້ສະຕິມາເຖີດ ພ້ອມກັບຄຳເວົ້າພະພຸດທະເຈົ້າ ແລ້ວກໍໄດ້ສະຕິ ເກີດຫິລິໂອດຕັບປະຂຶ້ນ ຕົວເອງບໍ່ມີເຄື່ອງນຸ່ງ. ພໍ່ຜູ້ໜຶ່ງນັ່ງຟັງທຳຢູ່ຂ້າງໆ ກໍໂຍນຜ້າໃຫ້ ແລ້ວກໍເອົາມານຸ່ງ ເປັນທີ່ເພິ່ງຂອງຂ້ານ້ອຍແດ່ທ້ອນ. ຂ້ານ້ອຍໝົດແລ້ວ ບໍ່ມີທີ່ເພິ່ງແລ້ວ. ຜົວກໍຕາຍຂ້ານ້ອຍ, ລູກຜູ້ໜຶ່ງກໍຈົມນ້ຳ, ລູກຜູ້ໜຶ່ງກໍແລ່ເອົາໄປກິນຂ້ານ້ອຍ. ພໍ່ແມ່ພ້ອມທັງອ້າຍເຂົາເຜົາຢູ່ເຊິງຕະກອນແລ້ວຂ້ານ້ອຍ. ເປັນທີ່ເພິ່ງຂ້ານ້ອຍແດ່, ຂ້ານ້ອຍໝົດແລ້ວ, ໝົດທີ່ເພິ່ງແລ້ວ. ພະພຸດທະເຈົ້າກໍເລີຍບອກວ່າ ເວັ້ນຈາກຕະຖາຄົດແລ້ວບໍ່ມີດອກທີ່ເພິ່ງຫັ້ນນາ ປະຕາຈາລາເອີຍ. ນ້ຳໃນມະຫາສະໝຸດທັງສີ່ ທີ່ຫຼັ່ງໄຫຼອອກຈາກຕາຂອງຄົນທີ່ພັດພາກຈາກຂອງຮັກນີ້ ມີເຈົ້າເປັນຕົ້ນນີ້ ຫຼາຍກວ່ານ້ຳໃນມະຫາສະໝຸດ. ເຈົ້າໄຫ້ຫາຄົນທີ່ເຈົ້າຮັກນີ້ ເຈົ້າຮູ້ບໍ່ວ່ານ້ຳຕາເຈົ້າຫຼາຍກວ່ານ້ຳໃນມະຫາສະໝຸດແລ້ວ? ເຈົ້າໄຫ້ຫາຄົນຮັກມາ 100 ເທື່ອ 1000 ເທື່ອ ແສນເທື່ອ ລ້ານເທື່ອ ນັບເປັນອະເນກແລ້ວ. ແຕ່ເຈົ້າກໍຕ້ອງມາພໍ້ແບບນີ້ ຕ້ອງໄຫ້ອີກ ຫາເຂົາອີກ ຍ້ອນເຈົ້າບໍ່ມີປັນຍາຮູ້ແຈ້ງທຳເທື່ອ. ເປັນຫຍັງເຈົ້າຄືບໍ່ຊຳລະຫົນທາງໄປສູ່ພະນິບພານ? ເຈົ້າຍັງຢາກທຸກອີກຈັກເທື່ອ? ສຸດທ້າຍລາວໄດ້ສະຕິບັນລຸເປັນພະໂສດາບັນເດ້ ເຂົ້າບວດແລ້ວບັນລຸເປັນພະອະລະຫັນ ປະລິນິບພານໄປແລ້ວລາວ. ຄັນບໍ່ໄດ້ພະພຸດທະເຈົ້າເດ້ ບໍ່ມີປະໂຫຍດຫຍັງເລີຍໃນຊີວິດຂອງເຮົາ. ນີ້ ທ່ານພວກເຮົາຕ້ອງພິຈາລະນາແຕ່ມື້ນີ້ ຕ້ອງເຮັດໃດ໋ ບໍ່ເຮັດບໍ່ໄດ້ ຕ້ອງເຮັດເນາະ ຕ້ອງພິຈາລະນາ ເຮົາຈັ່ງຊິຫາຍມົວເມົາ. ເມື່ອຫາຍມົວເມົາແລ້ວ ເວລາຈາກກັນ ທຸກໜ້ອຍ ທຸກຢູ່ດອກ ແຕ່ທຸກໜ້ອຍລົງນະ. ສຸດທ້າຍເດ້ລະ ເພາະອາໄສອຳນາດປະໂຫຍດຫຍັງ ຈຶ່ງຕ້ອງພິຈາລະນາວ່າເຮົາມີກຳເປັນຂອງຂອງຕົນເອງ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ເປັນເຜົ່າພັນ, ເປັນທີ່ເພິ່ງອາໄສ. ເຮົາເຮັດກຳອັນໃດໄວ້, ເຮົາເທົ່ານັ້ນຈະສະເຫວີຍຜົນຂອງມັນ. ເຮັດດີເຮັດຊົ່ວເຈົ້າສະເຫວີຍເອງ. ເພາະວ່າສັດທັງຫຼາຍນີ້ນະ ເປັນຜູ້ມີປົກກະຕິເຮັດກຳຊົ່ວດ້ວຍກາຍ ວາຈາ ໃຈ. ຫາກເຂົາພິຈາລະນາວ່າເຮົາເຮັດກຳອັນໃດ ເຮົາຕ້ອງໄດ້ສະເຫວີຍຜົນຂອງມັນເອງ. ເຂົາຈະລະກຳຊົ່ວນັ້ນດ້ວຍກາຍ ວາຈາ ໃຈ ໄດ້ເດັດຂາດ ຫຼື ເຮັດໃຫ້ເບົາບາງລົງໄດ້. ສະນັ້ນຈຶ່ງຕ້ອງພິຈາລະນາ. ດຽວນີ້ເຮົາບໍ່ພິຈາລະນານີ້ ຢາກທຸບ ຢາກຕີເຮົາກໍຕີ, ຢາກລັກຂະໂມຍເຮົາກໍເຮັດ, ຢາກສໍ້ຢາກໂກງໃຜເຮົາກໍເຮັດ, ຢາກຕົວະຢາກຕົ້ມໃຜເຮົາກໍເຮັດ. ເພາະເຮົາບໍ່ເຫັນວ່າມັນມີໂທດຈະສົ່ງຜົນອັນເປັນທຸກข์ໃຫ້ກັບເຮົາ. ເຮົາບໍ່ພິຈາລະນາເດ້. ຄັນເຮົາໄດ້ພິຈາລະນາປຶບ ເອົ້າ ຂ້ອຍຂ້າສັດ, ຂ້ອຍຈະຕ້ອງເຂົ້າເຖິງອະບາຍເອງເດ້ນີ້. ບໍ່ມີຜູ້ໃດມາຊ່ອຍຂ້ອຍໄດ້ເດ້. ເກີດມາຊາດໃດໆ ຂ້ອຍຈະອາຍຸສັ້ນເດ້. ຂ້ອຍໂກດ ຂ້ອຍເຄືອງ ຂ້ອຍພະຍາບາດມາດຮ້າຍເຂົາ, ມັນຈະສ້າງຄວາມທຸກข์ໃນອະບາຍໃຫ້ຂ້ອຍເດ້. ເກີດມາຊາດໃດຂີ້ຮ້າຍທ້າຍເປ ເປັນຕົ້ນ. ຄວາມຊົ່ວທັງຫຼາຍໃນໃຈມັນກໍຈະຫາຍໄປ ຫຼື ເບົາບາງ ຫາກໄດ້ພິຈາລະນາ. ແຕ່ພວກເຮົາກັບບໍ່ຄ່ອຍໄດ້ພິຈາລະນາກັນແນວນີ້ແຫຼະເນາະ. ເຮົາກໍເຮັດທັງກຳດີແດ່ ແຕ່ກຳຊົ່ວເປັນໄປໂດຍສ່ວນຫຼາຍ. ບໍ່ມີດອກຄົນຊົ່ວໂດຍສ່ວນດຽວເນາະ. ບາງເທື່ອກໍຍັງຄິດດີຕໍ່ພໍ່ຕໍ່ແມ່ ຕໍ່ອ້າຍເອື້ອຍນ້ອງຢູ່ແມ່ນບໍ່? ແຕ່ວ່າດັນເຮັດຄວາມຊົ່ວຢ່າງອື່ນຫຼາຍ ກໍເລີຍເອີ້ນວ່າຄົນຊົ່ວ. ພະພຸດທະເຈົ້າກໍເລີຍບອກວ່າ ນີ້ເດີ ຫ້າຢ່າງນີ້ນະ ຕ້ອງພິຈາລະນາຢູ່ເປັນປະຈຳ ແລະ ບໍ່ແມ່ນແຕ່ເຈົ້າດອກ, ເຈົ້າຕ້ອງພິຈາລະນາໄປອີກວ່າ ຄົນອື່ນທີ່ມີການເກີດການຕາຍ ມີການຈຸຕິອຸບັດທັງໝົດ ລ້ວນແລ້ວບໍ່ພົ້ນຈາກຫ້າຢ່າງນີ້ຄືກັນ. ເຈົ້າຊັ້ນໃດ ເຂົາກໍຊັ້ນນັ້ນ. ເຈົ້າແກ່ ເຈັບ ຕາຍ ພັດພາກເປັນທຳມະດາ ມີກຳເປັນຂອງຂອງຕົນຊັ້ນໃດ, ສັດຜູ້ມີການມາການໄປທັງໝົດກະແກ່ ເຈັບ ຕາຍ ພັດພາກ ແລະ ມີກຳເປັນຂອງຂອງຕົນເຊັ່ນດຽວກັນ. ຄັນເຈົ້າພິຈາລະນາແບບນີ້ດຸເຂົ້າດຸເຂົ້ານີ້ນະ, ມັກ ຫົນທາງອອກຈາກທຸກຫັ້ນ ເອີ້ນວ່າມັກ ມັນຈະຈະເລີນຂຶ້ນ. ເມື່ອເຈົ້າຈະເລີນມັກນັ້ນຢູ່ດຸໆ, ຈິດເຈົ້າຍ່ອມຫຼຸດພົ້ນຈາກອາສະວະທັງຫຼາຍ, ສັງໂຍດກໍຕາມ ອະນຸໄສກໍຕາມ ຍ່ອມສິ້ນໄປໄດ້ເພາະການພິຈາລະນາແບບນີ້. ຜູ້ເຖົ້າເພິ່ນເລີຍເວົ້າຄຳກອນເນາະ ເພິ່ນເລີຍບອກຈັ່ງຊີ້ແຫຼະ ອົງພະສັບພັນຍູເຈົ້າສັ່ງສອນເຮົາພົ້ນກິເລດ ແກ້ທີ່ເຫດທໍ່ນັ້ນຈັ່ງຫັນພໍ້ພະນິບພານ. ຄັນກິເລດບໍ່ຖືກແກ້ ກໍຕ້ອງແກ່ເຈັບຕາຍ ພັດພາກຈາກຂອງຮັກຫວງແຫນຢູ່ນີ້ແຫຼະ ບໍ່ມີມື້ຈົບ ບໍ່ມີມື້ສິ້ນ. ບໍ່ແມ່ນຮ້ອຍຮອບພັນຮອບ ບໍ່ແມ່ນແສນຮອບລ້ານຮອບ ມັນນັບອະເນກະຊາດທີ່ເຮົາຕ້ອງມາເປັນແບບນີ້. ເຮົາກໍເລີຍຕ້ອງເອົາໄປພິຈາລະນາເດ້ ເລື່ອງນີ້ເດ້ເນາະ ຕ້ອງພິຈາລະນາ. ແລະ ຊັ້ນມື້ນີ້ແມ່ອອກທອງວັນເພິ່ນເປັນອຸທາຫອນ ເປັນຕົວຢ່າງ ເປັນແບບຢ່າງໃຫ້ເຮົາໄດ້ເຫັນວ່າ ນີ້ເດີ ພວກເຈົ້າຈະເປັນເໝືອນຂ້ອຍເດີ ຂ້ອຍຂໍໄປກ່ອນ ໄປເປັນຜູ້ສອນຂອງເຈົ້າ. ເຮົາໄດ້ຄິດບໍ່ວ່າລາວເປັນຜູ້ສອນເຮົາຕອນນີ້? ເຮົາໄດ້ຖາມຕົວເອງບໍ່ວ່າ ລາວສອນເຮົາແລ້ວ ເຮົາໄດ້ຖາມຕົວເອງບໍ່? ຫຼືວ່າເຮົາມາເພື່ອໃຫ້ມ່ວນໃຫ້ຊື່ນ ມາເພື່ອພົບເພື່ອປະກັນຊື່ໆ? ຕ້ອງເອົາລາວມາເຕືອນ ມີສະຕິ ແລະ ຈະໄດ້ເຮັດກຸສົນຄຸນງາມຄວາມດີ. ລາວເອົາບັນຊີໃນທະນາຄານໄປນຳບໍ່ ແມ່ທອງວັນ? ຮະ? ຫຼືຢູ່ກັບພໍ່ອາຈານ? ດຽວພໍ່ອາຈານກໍພາໄປຫາຜູ້ໃໝ່ໄດ້ນີ້ໄດ໋. ຄືກັນ ພໍ່ອາຈານໄປກ່ອນກໍ ເຂົາກໍໄປຫາຜູ້ໃໝ່ຄືກັນ ແມ່ນບໍ່? ອັນນັ້ນບໍ່ມີອີ່ຫຍັງເດ້ ເອົາຕາມໄປໄດ້ນີ້ນະ ບໍ່ມີເລີຍ. ບາງຄົນເຮັດວຽກຫາມລຸ້ງຫາມຄ່ຳ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ພັກ ສຸດທ້າຍຕາຍ. ຕາຍແລ້ວກະຄົນຢູ່ທາງພີ້ພາໄປຫາຄົນອື່ນຊະ ເຈົ້າຂອງອື່ນໄປ. ຄຸນງາມຄວາມດີກໍບໍ່ໄດ້ສ້າງ ກຳດີບໍ່ໄດ້ເຮັດ ລາວເອົາຫຍັງໄປບໍ່ໄດ້. ຜູ້ເຖົ້າກໍມັກສອນພວກເຮົາເນາະ ເອົາເງິນໄປຍັດໃສ່ປາກພຸ້ນນະ ເອົາເງິນໄປຍັດໃສ່ປາກໃຫ້ ເຈົ້າຈະໄດ້ໄປສະຫວັນ ວ່າຊັ້ນເດ້. ໄປຈ້າງຍົມພິບານບໍ່ໃຫ້ລົງນະລົກ ອັນເພິ່ນຄິດກັນຫັ້ນນະ ແຕ່ຄວາມຈິງບໍ່ແມ່ນ ບໍ່ມີທາງ. ຄັນເງິນໄປສະຫວັນໄດ້ ຄົນລວຍບໍ່ຕົກນະລົກຈັກຄົນ ຖືກບໍ່? ຄົນຊົ່ວກໍບໍ່ຕ້ອງໄປນະລົກ ຖືກບໍ່ນີ້? ສະນັ້ນບໍ່ແມ່ນເພິ່ນສອນເຮົາວ່າ ເຖິງເຈົ້າຈະເອົາເງິນເອົາຄຳໄປຍັດໃສ່ປາກເຂົານີ້ ໄປເຜົາຢູ່ກອງຟອນ ມັນກໍຢູ່ຫັ້ນແຫຼະ ໄປເຄຍເບິ່ງໂລດ ມັນຢູ່ຫັ້ນແຫຼະ. ເພິ່ນສອນເຮົາວ່າ ຂ້ອຍເອົາຫຍັງໄປບໍ່ໄດ້ ພວກເຈົ້າຢູ່ຕອນນີ້ ດຽວກໍຈະເປັນຄືຂ້ອຍ ເອົາຫຍັງໄປບໍ່ໄດ້. ພວກເຈົ້າໃຊ້ໃຫ້ເປັນປະໂຫຍດຊະ. ເຮັດຈັ່ງໃດພວກເຈົ້າຈະໄດ້ຄວາມສຸກຈາກສິ່ງທີ່ມີຢູ່ຫັ້ນ? ລູກເຕົ້າຫຼານເຫຼນ ພໍ່ແມ່ເພື່ອນມິດສະຫາຍ ເຈົ້າຈະໄດ້ປະໂຫຍດຈາກສິ່ງທີ່ມີຢູ່ຫັ້ນ? ເຮັດຈັ່ງໃດສະມະນະພາມຈະໄດ້ປະໂຫຍດຈາກສິ່ງທີ່ມີຢູ່ຂອງພວກເຈົ້ານັ້ນ? ໃຫ້ເຮັດແບບນັ້ນ ເພິ່ນເຕືອນ. ເຊິ່ງມື້ນີ້ອາດຕະມາກໍມາອົບອຸ່ນເດີ ເອີ້ນວ່າມາອົບອຸ່ນ ອົບອຸ່ນຈິດໃຈ ມາເວົ້າທຳມະເພື່ອເຕືອນຈິດສະກິດໃຈຫັ້ນແຫຼະວ່າ ບໍ່ມີຜູ້ໃດກ້າວພົ້ນເລື່ອງລາວເຫຼົ່ານີ້ໄປໄດ້. ເຮົາກໍຢູ່ໃນຂອບຂ່າຍທັງໝົດ ອາດຕະມາຜູ້ເວົ້າກໍເຊັ່ນກັນ ຍາດໂຍມຜູ້ຟັງກໍຄືກັນໝົດເລີຍ. ເປັນວາລະ ເຮົາເປັນນັກໂທດທີ່ຖືກຕາປະທັບ ປະທັບໄວ້ແລ້ວວ່າເຮົາຈະຕ້ອງຕາຍ ຈະຕ້ອງຖືກປະຫານໃນທີ່ສຸດ ຕ່າງແຕ່ວ່າຍັງບໍ່ຮອດຄິວເນາະ ຍັງບໍ່ຮອດຄິວຊື່ໆ. ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍ ກໍຂໍຈົບການກ່າວທຳແຕ່ພຽງເລັກນ້ອຍເທົ່ານີ້. ອະນຸໂມທະນາບຸນນຳຍາດໂຍມເດີ ທີ່ໄດ້ພາກັນນິມົນຄູບາອາຈານມາສະແດງທຳ ເພື່ອໃຫ້ກຸສົນເກີດໃນໃຈ ໄດ້ຖວາຍທານ ແລ້ວກໍຈະອຸທິດສ່ວນກຸສົນໃຫ້ແມ່ອອກທອງວັນເພິ່ນ. ກໍຂໍໃຫ້ບຸນກຸສົນທັງໝົດທີ່ພວກເຮົາເຮັດມາແລ້ວ ຕັ້ງແຕ່ອະດີດຈົນເຖິງປັດຈຸບັນ ຈົ່ງແຜ່ໄປເຖິງແມ່ອອກທອງວັນ. ຖ້າຫາກຮູ້ແລ້ວກໍຂໍໃຫ້ໄດ້ອະນຸໂມທະນາ. ຖ້າຫາກວ່າຍັງບໍ່ໄດ້ຮັບຮູ້ ກໍຂໍໃຫ້ເທວະດາທັງຫຼາຍນຳຂ່າວສານໄປບອກ ໃຫ້ຮ່ວມອະນຸໂມທະນານຳ. ຕົກທຸກກໍຂໍໃຫ້ພົ້ນຈາກທຸກ, ຫາກມີສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປ. ແລ້ວກໍຂໍໃຫ້ກຸສົນທັງໝົດຈົ່ງສະທ້ອນຍ້ອນກັບໃຫ້ທຸກຄົນທຸກທ່ານ ຈົ່ງປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.